ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງເວີນສາຍປ່າ. ມື້ນີ້ມາຫາຢູ່ຫາກິນອີກຄືເກົ່າພີ່ນ້ອງ ມາກັບທີມງານ. ມື້ນີ້ມາຫ້າຄົນພີ່ນ້ອງເອີຍ ທີມງານເຮົາ ຜ່ານ 00.000. ໄດ້ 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 ໃກ້ຊິຮອດແລ້ວບໍ່? ນີ້ພີ່ນ້ອງ ແລ້ວກໍມີພານເຮັດບົດ ມານຳກັນ ແລະມີພໍ່ບ້ານດອງພີ່ນ້ອງ ມາມື້ນີ້ ສະເພາະມື້ນີ້ນີ້ ເພິ່ນມາຢາມ ກໍເລີຍພາເພິ່ນມາຫາຢູ່ຫາກິນ ມາຫາກິນປາຢ່າງດຽວພີ່ນ້ອງ. ມື້ນີ້ເຮົາບໍ່ໄດ້ເຂົ້າປ່າເຂົ້າດົງເນາະ ມີແຕ່ມາຫາໃສ່ມອງ ຢູ່ປາຍອ່າງເກັບນ້ຳເຊລອງ ຢູ່ເທິງພີ້ເດ້ນ້ອງເອີຍ ຢູ່ແຄມພູ. ນີ້ລະ ເຮົາເດີນທາງໄປ ຍັງບໍ່ໄກປານໃດພີ່ນ້ອງເອີຍ ຈັກໜ້ອຍກໍຮອດ. ມານຳກັນຫ້າຄົນ. ຕອນນີ້ພໍ່ບ້ານດອງກັບອັນພານເຮັດບົດ ອັນພາກັນຂີ່ມໍເຕີໄຊໄປກ່ອນລະ ຂີ່ມໍເຕີໄຊໄປກ່ອນພີ່ນ້ອງເອີຍ. ປານນີ້ຄືຊິຮອດແລ້ວ ສຸເພິ່ນສອງຄົນ ສຸເພິ່ນ. ໂອ້ ເປັນຫ້ວຍນະແຖວນີ້ເນາະ. ແມ່ນ້ຳພວກນີ້ຕົກລົງມາແຕ່ຈ້າຍພູ ຈ້າຍພູພົມມະລີພີ່ນ້ອງເອີຍ. ເອີຍ ໄປໃດ ໄປທາງຜິດບໍ່? ອໍ ເພິ່ນໄປທາງພຸ້ນໃດ໋. ພານເຮັດບົດກັບພໍ່ບ້ານດອງ. ໂອ້ ສະແດງວ່າຢ້ານເພິ່ນພາ ຢ້ານຫຼົງທາງ. ອ່ະ ໄປເລື້ອຍໆ ພີ່ນ້ອງເອີຍ ຄືຊິຍັງບໍ່ໄກປານໃດດອກ. ພໍ່ບ້ານດອງກັບພານເຮັດບົດແລ່ນກ່ອນລະ ເພິ່ນຖ້າຫວ່າງໃດນີ້ ເພິ່ນຢ້ານຊຸມເຮົາຫຼົງທາງເດ້ ເພາະວ່າເຮົາຂີ່ລົດຕະກັອກມັນຊ້າເນາະ ທາງມັນຍາກ ກໍຕ້ອງໄດ້ຄ່ອຍໄປ. ຢູ່ແຖວນີ້ກໍມີແຕ່ຮົ້ວແຕ່ສວນນາເຂົາເຈົ້າເນາະ ຢູ່ແຖວນີ້ເນາະ ມີນາຄືກັນເນາະ. ໂອ້ໂຫ ມີຮອດເຮືອນຄົນເຂົາເຈົ້າຢູ່ປະຈຳຄືກັນ ຢູ່ເຂດນີ້ກໍດີ. ມື້ກ່ອນຂ້ອຍໄດ້ຂຶ້ນໄປ ເຫັນບໍ່ພີ່ນ້ອງ ຢູ່ອັນນັ້ນ ຢູ່ເທິງຫັ້ນເປັນອັນນັ້ນ ຜາເຜິ້ງ ມັນຊິມີເຜິ້ງຫຼາຍຮັງ ເຜິ້ງ 100 ກວ່າຮັງຢູ່ເທິງເນາະພີ່ນ້ອງ. ມື້ນີ້ພາກັນລົງມາກິນປາອີກບັດນີ້ ພຸ້ນລະ ມີໂອກາດຈັ່ງຊິຂຶ້ນໄປອີກຫຼັງພູໂຕນີ້ລະພີ່ນ້ອງເອີຍ. ໂອ້ ມີໄຮ່ມີນາເຂົາອີກແຖວເຂດນີ້. ພູເຂົາເປັນມ່ວນ. ໂອ້ ມີແຕ່ແມ່ນ້ຳແຖວນີ້ເນາະ ນ້ຳຫ້ວຍ. ໂອ້ ວິວງາມເນາະ ວິວພູ. ອັນນີ້ເອີ້ນວ່າສາຍພູມະລີ ເຂົາຢູ່ປະຈຳຄືກັນແຫຼະນີ້ເນາະ. ໂອ້ ບໍ່ແມ່ນແລ້ວ ຈອດກ່ອນຊຸມ ຈອດກ່ອນຊຸມ ທາງຜິດ. ພໍ່ບ້ານ ເຈົ້າພໍ່ບ້ານເພິ່ນເອົາລົດມານຳ. ໂອ້ ໄປທາງຜິດ ໄປທາງຜິດພີ່ນ້ອງເອີຍ. ພານສູນກໍບໍ່ເຄີຍມາຈັກເທື່ອທາງນີ້ກໍໄດ້. ເອົາ ໂງ່ຄືນອີກ ພໍ່ບ້ານດອງມານຳ. ເດີນທາງຜິດ. ໂອ້ ມາ ເຂົ້າມານີ້ເປັນສອງຫຼັກແລ້ວເນາະ. ຖືວ່າເຮົາໄປຮອດໝູ່ບ້ານນ້ອຍໆ ບ້ານນ້ອຍໆ ບ້ານປະມານສອງສາມຫຼັງຄາ ເຂົາຢູ່ຕະຫຼອດແລ້ງຕະຫຼອດຝົນເລີຍ ພວກເຂດນີ້ເນາະພີ່ນ້ອງ. ແລ້ວເຮົາກ່ຽວກັບບາດນີ້ ກ່ຽວກັບຢູ່ ເພາະວ່າບໍ່ແມ່ນຫົນທາງຕົວນີ້ເນາະ ຕ້ອງພານເຮັດບົດກັບຜູ້ທີ່ຮູ້ຈັກແມ່ນພານເຮັດບົດ. ພວກເຮົາຢູ່ໃນນີ້ສາມຄົນຢູ່ໃນລົດນີ້ ບໍ່ມີຜູ້ເຄີຍມາຈັກຄົນ. ນີ້ຮອດພີ່ນ້ອງເອີຍ ພໍ່ບ້ານດອງກັບພານເຮັດບົດຮອດກ່ອນເລີຍ ເພາະແນວເພິ່ນຮູ້ຈັກທາງເນາະ. ນາລາວຢູ່ພີ້ ນາ ໂອ້ ວິວຄັກອີ່ຫຼີ. ໝູນເຮົາ. ຄືວ່າເຮົາມາຮອດຈຸດຕົວນີ້ແລ້ວ ບາດນີ້ເພິ່ນວ່າມັນຢູ່ໄກ ເພິ່ນວ່າຍັງອີກປະມານຫຼັກປາຍໆ ຈັ່ງຊິຢູ່ກັບແມ່ນ້ຳ ບ່ອນເຮົາຊິໃສ່ມອງນະພີ່ນ້ອງ. ເພິ່ນວ່າຊິລົງພາກັນໄປນອນຢູ່ແຄມນ້ຳພຸ້ນ ຈັກຢູ່ທາງໃດນະ. ເພິ່ນຕາພານ ຈົນຕາພານເພິ່ນພາໄປເນາະ. ໂຕເຂົາເຈົ້າຢູ່ປະຈຳ. ມ່ວນ. ໂອ້ ມ່ວງນະ ສະອອນສູນ ມ່ວງໄຂ່. ສຸກແລ້ວບໍ່? ສົມບູນຢູ່ນີ້ເນາະ ມີຄົບໝົດຫຍັງກໍດີ. ຕະ ຄັກໆໆ. ໄປ ມ່ວງໄຂ່ບໍ່ນີ້? ມ່ວງໄຂ່ນີ້. ຖືວ່າແຖວນີ້ເປັນປາຍປາກາງເນາະ ປາກາງ ຫ້ວຍປາກາງ ອັນລົງໃສ່ນາຜືຫັ້ນ. ດົງບັງ ແຖວເຂດດົງບັງ. ໂອ້ ນີ້ພີ່ນ້ອງ ເຮົາມາຮອດຖຽງແລ້ວ ເພິ່ນກໍພາກັນກິນເຂົ້າກິນນ້ຳເລີຍ ກິນເຂົ້າກິນນ້ຳ ຍັງຊິເດີນຕໍ່ອີກ ຍັງບໍ່ທັນໄດ້ຮອດຈຸດເປົ້າໝາຍແທ້. ເອົາ ກິນເມນູປາຕະຄຸກ ເອົານ້ຳມາເດ້ ເອົາຖ້ວຍໄປເອົາ ຕົ້ມອີກ. ອັນນີ້ເດີເຈົ້ານີ້. ໂອ້ ໄກ່ ເດີ ແນວຄົນບໍ່ເຄີຍມາເນາະ ຜູ້ມານຳກັນນີ້ຫ້າຄົນນີ້ມີແຕ່ຜູ້ດຽວໄດ້ຮູ້ຈັກກະທັກ. ຮູ້ຈັກຜູ້ດຽວກະຮູ້ຈັກຢູ່. ຮູ້ຈັກແຕ່ວ່າ ຮູ້ຈັກດາວໆນະ ດາວໆມາຖາມ ຂີ່ລົດກໍຊອບແບບນີ້ນະ ຂ້ອຍມາເບິ່ງແລ້ວ ມັນຢາກລືມ ຊິລືມ ນະ ຜ່ານເຮັດບົດພາໄປ ຂີ່ລົດລາວກໍຢືດຄໍຊ່ອງຫາທາງ ນຳຫາກັນອຶກກະທຶກຢູ່. ໄດ້ກະແນວ ໄດ້ກະຮອດຄືເກົ່າແລ້ວເນາະ. ມາໄດ້ກະແນວ ຮອດຫານ້ຳອຶກກະທຶກນີ້ນະ. ເຄີຍກິນບໍ່ ອອມອຽດ? ໂອ້ ອາຫານນີ້ ເຄີຍນະ ແຕ່ເຮົາ ອອມອຽດ. ເອົ້າ ເຈົ້າເດ້ ຕາພານເວີນ ຕາພານເວີນຕິບໍ່ເຄີຍ. ເຄີຍໝົດ ຕ່າງກັນ ວ້າຍ ຄືກັນ ຈັກໜ້ອຍກິນໃໝ່ນະ ກິນໃໝ່ຈັກໜ້ອຍ. ມາຮອດແລ້ວກໍປັ້ນເຂົ້າປັ້ນນ້ຳກ່ອນໄດ້ ຈຶ່ງເດີນຕໍ່ອີກເນາະ. ເອົາ ເອົາ ເຮົາກໍມາແວ່ກິນເຂົ້າກິນນ້ຳແລ້ວ ເຮົາກໍເດີນຕໍ່ອີກ. ໂອ້ ຍັງໄກເຕີບເດ້ທາງໄປນີ້ເນາະ. ຍັງໄດ້ບໍ່ ຍັງໄດ້ບໍ່ ປະມານ 2 ຫຼັກ ຫຼື 3 ຫຼັກ? ປະມານ 2 ຫຼັກເນາະ. ໂອ້ ຄືວ່າເຮົາຍັງຊິໄດ້ໄປຕໍ່ ເພາະວ່າຍັງຢູ່ໄກກັບແມ່ນ້ຳອີກ ຍັງຢູ່ໄກຢູ່ບ່ອນທີ່ວ່າເຮົາ ບ່ອນເຮົາຫາກິນນະ ບ່ອນໃສ່ມອງ. ບໍ່ໄດ້ໃສ່ເຮືອດອກ ມັນເວົ້າເລື່ອງລົງເອົາ ມີແຕ່ລົງເອົາເນາະ. ຄືວ່າບໍ່ມີເຮືອນບໍ່? ຂ້ອຍລົງດຽວໆນະ ຂ້ອຍບໍ່ຂີ່ເຮືອ ບໍ່ຂີ່ເຮືອນະ ມັນບໍ່ເລິກລົງພຽງນີ້ ພຽງນີ້ ພຽງນີ້ ນີ້ລອຍ. ອໍ ຖືວ່າເຮົາຍັງຊິໄປພົບກັບພຸ້ນພີ່ນ້ອງເອີຍ ບ່ອນທັບພຸ້ນລະ. ເຮືອກໍມີ ຫາເບິ່ງຄືຝົນຢາກຕົກມື້ນີ້ເນາະ. ຢ່າມັນ ຢ່າມັນນີ້ແຮງຄັກອັນວ່າ. ອັນນີ້ກະພໍ່ບ້ານດອງເພິ່ນມາຢາມ ກໍເລີຍພາເພິ່ນມາຫາຢູ່ຫາກິນນຳ. ຄັກເລີຍ. ເຫິງແລ້ວບໍ່ໄດ້ພົບກັນເຮົາກໍເນາະ. ປະມານປີເດ້ ປະມານປີ ປະມານປີ ແຕ່ຊ່ວງໄດ້ໝູແຕ່ກີ້ພຸ້ນເນາະ. ແຕ່ 24 ຮອດ 25. ຂ້ອຍເບິ່ງເຈົ້າຢູ່ອັນນ່າ ໄປເຂົ້າດົງ ແລ້ວໄປພົບກັນຢູ່ທີ່ເຮົາຊິຕັ້ງທັບຢູ່ພຸ້ນລະ ແຄມນ້ຳພຸ້ນລະພີ່ນ້ອງເອີຍ. ແມ່ນບໍ່? ແລ້ວເຈົ້າຄຸກແຖວນັ້ນແມ່ນບໍ່? ດ້ານອັນນັ້ນ ຍ້ອນ ຕາຍຍ້ອນຫຍັງ? ໄປ ເຮົາກໍເດີນທາງຕໍ່ອີກພີ່ນ້ອງເອີຍ ບັດນີ້ ເວລາເຮົາຕ້ອງໄປຢູ່ໃກ້ນ້ຳພຸ້ນລະ. ນີ້ມາເອົາທີ່ມີໝູ່ບ້ານຄົນຢູ່ນີ້ ໝູ່ບ້ານນ້ອຍໆ. ໝູ່ບ້ານ ໂອ້ໂຫ ພໍ່ບ້ານດອງກັບຕາພານ ຂຶ້ນພາໄປບາດ ຖືວ່າໃຫ້ຕາພານເຈົ້າຖິ່ນເພິ່ນພາໄປ ບ່ອນທີ່ເຮົາຊິໄປຕັ້ງທັບເນາະພີ່ນ້ອງ. ໄປ ຢຽບ ຢຽບ ແລ່ນກ່ອນ ໃຫ້ຕາພານເຈົ້າຖິ່ນຂີ່ລົດນຳພໍ່ບ້ານດອງ ໄປ. ໂອ້ ທົ່ງໄຮ່ທົ່ງນາເຂົາເນາະ ກວ້າງອີ່ຫຼີແທ້ນະ ບ້ານເປັນ ຍັງເປັນດັ້ງເດີມໝົດ ຫາກແຕ່ບ້ານນ້ອຍໆ ພີ່ນ້ອງເອີຍ ເພາະວ່າເຂົາອົບພະຍົບໜີໝົດ. ເຂົາອອກໄປຢູ່ທາງໃຫຍ່ ແຕ່ວ່າຜູ້ໃດຄອບຄົວໃດທີ່ວ່າບໍ່ຢາກອອກ ເຂົາກໍຢູ່ປະຈຳ ຢູ່ໄຮ່ຢູ່ນາປະຈຳເລີຍ. ເອົາ ເຮົາກໍຫາທາງເຂົ້າ ໃກ້ຊິຮອດແລ້ວພີ່ນ້ອງເອີຍ ໃກ້ຊິຮອດບ່ອນແລ້ວບັດນີ້. ຖືວ່າເຮົາກໍຊິຮອດບ່ອນທີ່ພັກເຮົາແລ້ວເດ້. ລົງໄປຢູ່ວັງລຸ່ມໆ ແລ້ວເນາະ. ໄປເລີຍ ມາເລີຍ ໄປເລີຍ. ແມ່ນ ລົດຕອກໆ ມັນແຮງຢູ່ແລ້ວ. ກະຝົນໃກ້ຊິຕົກແລ້ວພີ່ນ້ອງເອີຍ ຄຶບໝົດທີບເລີຍຝົນນີ້. ເຮົາກໍບໍ່ຮອດຈຸດບ່ອນທີ່ເຮົາຊິເຮັດຕັ້ງທີ່ພັກເນາະ ແຕ່ວ່າຍັງໄກ ເພາະວ່າທາງໄປບໍ່ໄດ້ພີ່ນ້ອງເອີຍ ທາງຕັນ. ແຕ່ວ່າເຮົາກໍຊິໄດ້ພັກຢູ່ຈຸດນີ້ແຫຼະ. ປ້າ ງົວຄວາຍເຂົາເຈົ້າຫຼາຍແທ້ໆ. ໂອ້ ໝານເນາະ. ມີແຕ່ແຫບໍ່ຫະ? ບໍ່ໄດ້ໃສ່ມອງ. ຕຶກເອົາແຕ່ຕື້ນນີ້ເນາະ. ໂອ້ຍ ພີ່ນ້ອງເພິ່ນມາຫາປາພີ່ນ້ອງ. ຖືວ່າແມ່ນ້ຳໃຫຍ່ຍັງຢູ່ລຸ່ມເດ້ ນ້ຳໃຫຍ່. ອັນນີ້ເຮົາຢູ່ປາຍມັນ ຢູ່ຮ່ອງ ປາຍຮ່ອງ. ຄວາມຈິງເຮົາກໍຊິມຸ່ງໜ້າໄປລົງລຸ່ມ ແຕ່ວ່າໄປບໍ່ຮອດ ເພາະວ່າມັນກະ ຫົນທາງມັນຕັນ ໄປຍາກ. ຫາຢູ່ຫາກິນ ເອົາແຫຕຶກໄດ້ຄືກັນນະ ພໍໄດ້ຢູ່ໄດ້ກິນເນາະ ພໍໄດ້ກຸ້ມແລງ. ນີ້ ເອົາຈຸດນີ້ແຫຼະ ໂຊເຮົາຊິຢູ່ພັກຜ່ອນຢູ່ຈຸດນີ້ແຫຼະພີ່ນ້ອງເອີຍ. ນີ້ ຜ່ານສູນມ້ຽນລົດ ເພາະວ່າລົດເຮົາຂວ້ຳມາໃສ່ຈຸດຕົວນີ້ມາບໍ່ໄດ້ ຖືວ່າເຮົາຢູ່ດອນພຸ້ນແຫຼະ. ໂອ້ ບັນຍາກາດຄັກພີ່ນ້ອງແຖວນີ້ ເພາະເຮົາຢູ່ໃກ້ພູເນາະ. ແລະໃສ່ມອງກໍເຮົາຊິໃສ່ຊີ້ແຫຼະ. ເປັນໃດ ເປັນຕາເລື່ອງຢູ່ບໍ່? ໄປບໍ່ໄດ້ເນາະ ມັນສຸດເລີຍເນາະ. ສຸດແລ້ວ ສຸດແລ້ວ ບໍ່ມີທາງໄປແລ້ວ. ແຕ່ມັນ ລົດມາໄດ້ປຸບແລ້ວ ເຮົາພັກຢູ່ແຖວນີ້ເລີຍ. ແຮ່ງພັກ ນີ້ກໍຄັກຄືກັນ ພັກເລີຍ. ອັນນີ້ເຮົາພັກຢູ່ໄກເຕີບ. ໄກ ມັນມາບໍ່ໄດ້ເດ້ ເຂົາເຈົ້າໄປຂຸດຄອງລັດຢູ່ຫັ້ນ ເລີຍມາບໍ່ໄດ້. ເດ້ ມີເຮືອພ້ອມເດ້. ເຮືອກໍມີ. ເດ້ ມີເຮືອພ້ອມນີ້. ໂອ້ຍ ເຮືອກໍຊິໄດ້ແຕ່ສອງຄົນເທົ່ານັ້ນແຫຼະຂີ່ນີ້ ສອງຄົນຜູ້ລຽວຜູ້ດຽວຊ້ຳຈັກ. ເຮົາກັບໄປພຸ້ນລະ ໄປຕັ້ງທີ່ພັກຄັກແນ່ແລ້ວ ບັດນີ້ຝົນຕົກ ດູ ມືດຟ້າຂະໜາດຝົນຢູ່. ມາສ້າງມອງ ໄກ່ລີລໍເນາະ. ຖືວ່າເຮົາໄດ້ເພີ່ມສອງດັງເນາະ ພັນສູນ. ມອງຫຍັງລະເພີ່ມ? ມອງສາມ ມອງສາມ ເອົາມອງໃຫຍ່ໄດ້ເພີ່ມ. ນ້ຳບົກເບິດແຖວນີ້ເນາະ ຫາກເລິກຍັງເລິກຢູ່ໄດ໋ ສູນຢູ່ວ່າงั้ນ ບ່ອນຄວາຍຍັງເລິກ ເຫັນເຂົາມຸດລົງໄດ້ເລິກແຮງ. ເລິກໆ ບົກໆ ລະດັບຖ້ວມຫົວພຸ້ນເດ້. ປານນັ້ນຫ້ອງເນາະ. ພານເຮັດບົດລົງກ່ອນແຫຼະ. ໂອ້ ນ້ຳຄືວ່າໜ້ອຍດຽວໜຶ່ງ ຄືວ່າເລິກເນາະ. ເປັນຕົມ. ແຕ່ພຸ້ນໄດ້ມັນໃຫຍ່. ຍັງປານ້ຳໝໍ້ບໍ່? ບໍ່ ໄປກັງຢູ່ພຸ້ນ ເທື່ອວ່າ ເຂົາເຈົ້າເອີ້ນມາວ່າໃຫ້ໄປກັງຢູ່ພຸ້ນ ນ້ຳມັນເລິກກວ່າ. ມອງດັງໃໝ່ບໍ່ໄດ້ລົງຕົວນະ. ໂອ້ ເລີ່ມໃສ່ນ້ຳທະເລແລ້ວ ສະຖືນ້ຳລະ. ໂອ້ຍ ປາຫຍັງລະຊື່ມັນນີ້? ປາປາກນັ້ນນີ້ເນາະ. ນີ້ປາເຂີນປາຕະພຽນນ້ອຍ ຖືນຳເລີຍພີ່ນ້ອງເອີຍ. ນັດເພິ່ນໃສ່ທັນໄດ້ແລ້ວເດ້ນີ້. ໂອ້ ໂອ້ຍ ປາຄໍ່ໃຫຍ່ດອງໄງພີ່ນ້ອງເອີຍ. ພຸ້ນແລ້ວ ສັດໄປພຸ້ນແລ້ວ ທຸກຄົນເອີຍ. ຈະເອົາມອງກ່ຽວ ກ່ຽວກໍກ່ຽວໂຄ້ງໄວ້ ແລ້ວກໍລັດໄລ່ທັງນັ້ນ. ປາພີ່ອ້າຍເລີ່ມຖືກນຳແລ້ວພີ່ນ້ອງເອີຍ ກະເພິ່ນກາງມອງທັນໄດ້ແລ້ວ ມາຖືກກ່ອນເລີຍ. ແປງມອງຄັນໄດ້ແລ້ວຊ້ຳ ແກງຂຶ້ນ ແກງຂຶ້ນ ໃສ່ເດ້ຖົງຢາງເຮົາບາດນີ້ ມີຖົງຢາງຢູ່ບໍ່ເດ້? ຮະ ໄດ້ເກັບນຳນະ ດູ ທ່ານໃສ່ທັນໄດ້ແລ້ວ ທ່ານໄດ້ເກັບນຳລະ. ໂອ້ຍ ນ້ຳ ປາຄໍ່ໃຫຍ່ດອງໄດ້ຕ່ຳໂລດ. ໂອ້ຍ ໃສ່ປານະ ໃສ່ ຖືກແລ້ວບໍ່? ໄປຈັກນ້ຳກໍຮ້ອນແທ້ນີ້ພັນເວີນ. ໂອ້ຍ ມັນໃນນ້ຳນ້ອຍ. ໂອ້ ມີແຕ່ປາແນວນີ້ເນາະ. ປານີ້ ພໍດີປີ້ງ ພໍດີປີ້ງ ເອີ ພໍດີປີ້ງ. ຜູ້ວ່ອງໄປພຸ້ນກໍຍັງຢູ່ຄອນນະ ປານີ້ຢູ່ຄອນ. ໂອ້ຍ ມັນຍັງຫຼາຍດ່າງຢູ່. ເອົາເລີຍ ກັດໄວ້ ມອງມັນຈະຢ່າງດຽວນີ້ບໍ່ໄດ້ ຫຼາຍ. ໂອ້ ທີມງານເຮົາລົງໄປໃສ່ຫຼຸມອີ່ຫຼີແລ້ວ ເຂົາເຈົ້າລອຍໃສ່ມອງ ມັນນ້ຳມັນເລິກເກີນ ເບິ່ງຄືວັງນ້ອຍໆ ເປັນຮ່ອງນ້ອຍໆ ແຕ່ເລິກ ເພາະວ່າແງ່ໂຕນີ້ມັນຂຶ້ນມາຈາກອັນຊົນລະປະທານໃຫຍ່ຢູ່ລຸ່ມ. ໂອ້ຍ ຢູ່ຫັ້ນກວ້າງແຮງເດ້ ຊົນລະປະທານ ນ້ຳມັນກຳລັງເລີ່ມມາ. ໂອ້ ເຮືອນີ້ແຫຼະໄປ. ຊິເອົາເຮືອໄປໃຫ້ທີມງານ ທີມງານບອກລົງມັນເລິກຫຼາຍ ເຂົາເຈົ້າລອຍບໍ່ໄດ້ ບໍ່ຖືກະຕຸກ ພີ່ນ້ອງເອີຍ. ເອົາເຮືອໄປໃສ່ທີມງານ ງານນັ້ນພາຍເຮືອນັ້ນ ໃສ່ມອງບໍ່ໄດ້ ເລິກແຮງ ນ້ຳແຖວນີ້. ໂອ້ ເລິກແຮງອີ່ຫຼີບໍ່? ວ່າສວມຫົວຍື່ນມືເລີຍ ບໍ່ເຫັນຮອດມື ເລິກແຮງອີ່ຫຼີຊະເນາະ. ຄິດວ່ານ້ຳແຖວນີ້ບໍ່ເລິກນະ ຖືກນຳແຫຼະ. ໂຕນີ້ມອງໃໝ່ຕິ ໂຕນີ້ເນາະ ນະ ລົງໃໝ່ ແຮງໝານເດ້ ເຫັນແລ້ວເດ້ ແວບໆຢູ່. ມັນພາດເຮັດບົດພຸ້ນ ມອງຂອງດຽວນີ້ ປົດມອງຂອງ. ເອີ ພະຍາຍາມເດີ ມອງໃໝ່ຫ້າມຂາດເດີ. ເອີ ຕ່ຳໆຢູ່ ຖືກນະ ຖືກນຳແຫຼະ. ໂອ້ ຫຼາຍໂຕເຕີບແລ້ວຫັ້ນໃດ ຢູ່ເຝົ້າປົດມັນ ມັນຊິ ຢ້ານເຈົ້າເຮັດຫຼຸດມືແຫຼະ. ແຕ່ກະຕຸກເນາະ ແຕ່ກະຕຸກຄືເຮົາເຮັດຢູ່ໃນນັ້ນ ທັງບ່ອນບໍ່ຄ່ອຍໄປງົມປາຢູ່ລຸ່ມ. ຮະ ບັດຈະເອົາເຮືອໄປເອົາ ບັດເຮົາກາງແລ້ວຊະກ່ອນ. ເອີ. ນີ້ໆ ຫຼຸດແລ້ວນະ ຢ່າຫຼຸດ. ປາດ ຫຼຸດເດ້ ມັນຕາຍແລ້ວ. ຮະ ບໍ່ເຫັນເດີ ເອົາແລ້ວ ຫຼຸດແລ້ວນະ ຫຼຸດແລ້ວ. ເລິກແຮງບໍ່? ເອົາເຮືອໄປກ່ອນ. ດູດໄວແທ້ ຄົນໜ້າຕາຍເລີຍນະ. ຕາຍແລ້ວ ຈະບີບແລ້ວບໍ່? ເອີ ມັນກໍຢູ່ຫັ້ນແຫຼະ. ໂອ້ ເຮືອນີ້ອັນຕະລາຍເດີ ຢ່າຕິ່ງແຮງເດີ ເຮືອນີ້ມັນງອນແຮງອີ່ຫຼີ. ໂອ້ຍ ໝ້ອງນີ້ຢ່າໃຫ້ມັນເຂົ້າມານີ້ເດີ ມີແຕ່ສະຫຼາມເລີຍ. ໂອ້ຍ ກໍແນວມັນແຫຼະ ໄປກາງສະຫຼາມເວີຍ. ຢ່າມັນ ມັນຢູ່ໃນໃຕ້ລະ ຫຼຸດນະ ເສື້ອຂອງເຮົາ. ໂອ້ ເສື້ອຫຼຸດນະ ຂຶ້ນບໍ່ໄດ້ເດ້ ຂຶ້ນຫົວພີ້. ດີໆ ທີ່ສຸດ ຂຶ້ນຄັກໆ ເງືອງອນແຮງດີເດ້ ຕ້ອງເວົ້າໄດ້ນີ້ເດ້. ຫຼຸດແລ້ວ ຫຼຸດແລ້ວ ບີບຫົວຕາຍນະ. ໃສ່ໆ ປະໆ ບໍ່ ຍັງເທື່ອລຸງພອນດຶງໄປພຸ້ນ ມັນຊິຢູ່ໄປຈົກໄປຊັ້ນກໍມີ ຂອງລາວດຶງໄປຊັ້ນເດ້. ຕາຍຄັກແນ່ນະ. ເຫັນບໍ່ ໝ້ອງ ເຫັນບໍ່? ເອີ ໝ້ອງມາດຽວສາມສີ່ຄົນ ຕະນີ້ຫາຄຳຍັງບໍ່ແລ້ວເດ້ ສີ່ຄົນຈະໃສ່ໝ້ອງຢ່າງດຽວ. ອັນນັ້ນມັນຖືກນຳ ມັນກໍຢາກຢາມເລີຍເນາະ. ໂດນນັ້ນແຫຼະ. ເຫັນບໍ່ ມັນຄູ່ຢູ່. ໃສ່ເລີຍ ເຮຍແລ້ວບໍ່ຈັກ. ຜູ້ຢູ່ ຜູ້ຢູ່ ຜູ້ທາງຫຼັງ ທາງຫຼັງ ທາງຫຼັງພໍ່ເຮັດ. ທາງຫຼັງພຸ້ນ. ຫຼັງບໍ່? ຄວັກຕິລະ. ມາພີ່ຊຸນ. ມາ ມາ ຢ່າມາ ຢ່າມາ. ອັນຊຸນຢູ່ທາງກາງຕິ ຖືກມັນຢາບ. ມາ ຢ່າມາ. ລະວັງເຫັນເຮືອປີນເດ້ ເດ້ ເດ້ ເດ້. ໂອ້ ໂອ້ ອັນນັ້ນແຫຼະ. ຊ່ຳນີ້ແລ້ວບໍ່ຄອນ ໄດ້ 80 ອັນ ໄດ້ 200 ປາຍ. ເອົາດີນະລຸງພອນ ນັ່ງລົງນະ. ແຮງຢ້ານດີ. ໃສ່ນ້ຳຖືກນ້ຳເດີ. ແບບຕະພອງເລີຍ. ອີກ ເຂົ້າມາພໍຕິເນາະ ພໍຕິແຕ່ວ່າກາງເລີຍ. ປາຍແລ້ວ. ຮະ? ບໍ່ເຄີຍປົດປາຍແລ້ວ. ບໍ່ເຄີຍເດ້ ດຽວນີ້ມັນຊອດ. ບໍ່ເຄີຍປົດໂຕໃຫຍ່ບໍ່ຈັກ ເຄີຍປົດແຕ່ໂຕນ້ອຍແທ້ເຊນວນວ່າ ເຈີໂຕໃຫຍ່ແລ້ວລະໂລເລເລ. ເນາະ ມອງອັນນັ້ນຄືວ່າໃຫຍ່ເຕີບ ໄປຖືກທໍ່ສອງນີ້ ທໍ່ນີ້ກູ. ໂອ້ ມັນໂຕໃຫຍ່ໆເນາະ. ໂຕນັ້ນໃຫ້ໃສ່ເດີໂຕນັ້ນ ເອົາໂຕນີ້ອອກ ສອງໂຕ ຫຼູດໝົດນະ. ເອົາຫົວຈະລາມ ມັນໄກ ມັນບໍ່ໄກໂພດບໍ່? ຢ່າໄປພຸ້ນອີກ ໄປຂຶ້ນ ຂຶ້ນມາຖາມໂລດໄດ໋ ໝູ່ເຮົາໄດ໋. ໄປ ຂຶ້ນເລີຍໄດ໋. ກອງລະຜູ້ໜຶ່ງເລີຍ ມັນໃນໂຕ ໄປ ມາຢູ່ເທິງໂຄກບັດນີ້ ມັນເຮືອນ້ອຍ ບໍ່ກ້າເດ້ເນາະ ສີ່ຄົນນີ້ບໍ່ລອດ ເຮືອປີນແຮງວິນ. ລົມກໍແມ່ນມຸດເອົາອະ ຈຳເພື່ອນ. ຖືວ່າເຮົາໃສ່ແລ້ວ ເຮົາຍັງຊິເລາະຢາມພີ່ນ້ອງ ຂະໜາດວ່າໃສ່ໄປແລ້ວ ຢາມໄປນຳຍັງໄດ້ ປາຫຼາຍຂະໜາດ ປາເກັດນີ້. ອັນນີ້ເຮົາມາຢຸດຢູ່ຈຸດນີ້ ໃຫ້ຄະແນນໃນນ້ຳມັນກໍບໍ່ເລິກ ເພາະມັນເປັນຮ່ອງເນາະ ຮ່ອງຕົກລົງໃສ່ອັນເຂື່ອນເດ້ ໃສ່ອັນນັ້ນ ເຂື່ອນເຊລະລອງ ຫຼືວ່າອ່າງເກັບນ້ຳເຊລະລອງ ລົງໄປພຸ້ນ. ໂອ້ຍ ແມ່ນ້ຳໃຫຍ່. ຖືວ່າທີມງານເຮົາຍັງໃສ່ຍັງຢູ່ສາມດັງຊິໝົດພີ່ນ້ອງ. ເຮົາຂໍໃຫ້ໃສ່ເບິ່ງ ຕາເວັນກະເລີ່ມຄ່ຳເຂົ້າ ຄ່ຳເຂົ້າແລ້ວ. ເຂົາເຈົ້ານອນປະຈຳຢູ່ ເພາະວ່າແຕ່ກີ້ມັນຊິເປັນບ້ານ ໝູ່ບ້ານເນາະ ໝູ່ບ້ານ 100 ກວ່າຫຼັງຄາພຸ້ນເດ້ ບ້ານໂຕນີ້ ແລະເພິ່ນສ້າງເຂື່ອນນັ້ນ ຫຼືວ່າອ່າງເກັບນ້ຳຊົນລະປະທານ ແລ້ວເພິ່ນຍ້າຍອອກບາດນີ້ນະ ຍ້າຍອອກໄປຢູ່ທາງໃຫຍ່ ຜູ້ບໍ່ອອກກະບາງເທື່ອກະປຸກຖຽງໄຮ່ຖຽງນາ ນອນປະຈຳຢູ່ນາເລີຍກະມີ. ແລ້ວຜູ້ບໍ່ອອກຫັ້ນນະ ຜູ້ເອົາຍ້າຍອອກກະຫຼາຍຄອບຄົວນະ. ປານີ້ຫຼາຍຂອບເຂດນີ້ ໂອ້ ສະບາຍ ເຂົາເຈົ້າລ້ຽງໝູນີ້ ກິນແບບບໍ່ເລືອກເລີຍ. ພັນແບບພັນໝູປ່າເດ້. ເພິ່ນມາໃສ່ມອງ ໂອ້ ຫາໃສ່ມອງບໍ່? ໂອ້ ໄດ້ກິນແລງເນາະ. ນອນປະຈຳຢູ່ພີ້ບໍ່? ພໍມາມື້ນີ້ ນີ້ບໍ່ບ້ານວ່າບ້ານຮ້າງ ບ້ານຮ້າງ. ໂອ້ ມາແຕ່ວານນີ້ບໍ່? ມາ ກຳລັງມາມື້ນີ້ແຫຼະ. ບໍ່ເຄີຍມາເທື່ອດອກເຂດໂຕນີ້ ເຄີຍມາແຕ່ເຂດລຸ່ມພຸ້ນ ບ່ອນວັງໃຫຍ່ພຸ້ນ. ບໍ່? ໂອ້ ເຈົ້າຢູ່ກັບບ້ານນີ້ບໍ່? ບໍ່ ບໍ່. ເອົ້າ ມາໄກອີກ. ຕຸ້ມລານ ຕຸ້ມລານ. ໂອ້ ມາແຕ່ຕຸ້ມລານພຸ້ນ ແຂວງສາລະວັນ. ໂອ້ ຫາກິນໄກຂະໜາດເນາະ. ຈະໄດ້ມານີ້ບໍ່ລະ? ຄືຈອບມອງໆ ຈອບມອງໆຢູ່. ເດ້ ຕາພັນ ກຸ່ມສຸຂ້ອຍເອົາໃສ່ມອງຫັ້ນ ຍັນເຮືອເພິ່ນຫັ້ນບໍ່ຈັກ. ບໍ່? ປານ້ອຍໆ ປາບໍ່ດີ. ໃສ່ລະ ມານຢູ່ບໍ່? ບໍ່ ແລ ໃສ່ແນວໃສ່ ບໍ່ມີແນວໃສ່. ເຮົາກໍລົງມາ ຄືວ່າບ່ອນບັບໆຢູ່. ປານ້ອຍໆ ຫຼອດພີ່ຫຼອດນີ້. ໂອ້ ໂນນແທ້ນີ້ບໍ່ໄດ້ຖ້ວມແນ່ນອນເນາະ ສູງເນາະ. ແຕ່ບ້ານເກົ່າເດ້ ບ້ານເກົ່າເນາະ. ກັບເຂົ້າຫຼາຍຂະໜາດເລີຍ. ເຈົ້າຄົນກຳນີ້ບໍ່? ຫາກບໍ່ໄດ້ເຂົ້າໝູ່ຍ້າຍບ້ານ ບໍ່ໄດ້ຍ້າຍນຳໝູ່ ຫຼືວ່າແນວໃດ? ກໍຍ້າຍຫັ້ນແຫຼະ ຫາກຍ້າຍ ຫາກອອກມານອນນາເນາະ ເພາະບໍ່ໜີຈາກນາບໍ່ໄດ້ວ່າຊັ້ນເນາະ. ຖ້ວມບໍ່ນາເຈົ້າ ຫຼືວ່າໃດ? ເດ້ ຫົວນະ. ນີ້ ນີ້ບໍ່? ໂອ້ຍ ບໍ່ຖ້ວມດອກ ສູງແທ້ໆ. ບໍ່ຖ້ວມດອກ. ໂອ້ ຜູ້ບໍ່ຍ້າຍກໍຍັງມີຢູ່ໃນບ້ານ ຫຼືວ່າໃດ? ຍັງຢູ່ບໍ່? ຜູ້ໃຫຍ່ບໍ່ມີດອກ ໃຫຍ່ເບິດ ມີໃຫຍ່ໝົດຄູ່ຄົນເນາະ ຫາກແຕ່ວ່າແບບມາ ເຮົາມາປູກຖຽງປູກຫຍັງນອນຢູ່ນີ້ເນາະ ຕ້ອງອາໄສຍາມ ຍາມໜ້າມານອນຢູ່ພີ້ ຂອງບ່ອນໃດບໍ່ຖ້ວມເລີຍເຮັດເອົາເນາະ ງ່າຍໆຊະ. ຍາມແລ້ງເຂົານອນບ້ານ. ອັນນີ້ເປັນໝູ່ບ້ານ ບ້ານແກ້ງໄຄນີ້ເນາະ ບ້ານແກ້ງໄຄ ແລ້ວກໍມີບ້ານຄຳເປຍ ຄືບ້ານຄຳເປຍຄືຢູ່ລຸ່ມພຸ້ນ ຫ່າງກັນຢູ່ປະມານ 2 ຫຼັກປາຍໆເນາະ ປະມານນັ້ນແຫຼະເນາະ. ເອີ ແມ່ນແລ້ວ ກວ່າລະ 2 ຫຼັກ ກວ່າບໍ່? ໂອ້ ບ້ານແກ້ງໄຄນີ້ບ້ານໃຫຍ່ເດ້ແຕ່ເກົ່າໃດ໋. ອາກຕະກີ້ ແຕ່ສະໄໝແຕ່ ໂອ້ຍ ຫວ່າງ 10 ກວ່າປີຄືນຫຼັງ ຫຼືວ່າ 10 ກວ່າປີຄືນຫຼັງນີ້ແຫຼະ ຂ້ອຍເຄີຍມາຢູ່ແຕ່ກີ້. ເອີ ໃຫຍ່ເຕີບວ່າຊັ້ນ. ອໍ ແຕ່ເພິ່ນກໍຍ້າຍອອກໄປຢູ່ນອກທາງດຳໝົດເນາະ ດຽວນີ້. ຕັນເຂື່ອນ ຕັນເຂື່ອນເພິ່ນໃຫ້ຍ້າຍ. ເອີ ແຕ່ນ້ຳຖ້ວມແລ້ວກີ້. ເອີ ຢ້ານນ້ຳຖ້ວມເນາະ. ແຜນການຖ້ວມເບິດໄດ້ລະມື້ນີ້ນະ. ເອີ ເພິ່ນເອົາຍົກຄັນ ລະດັບຄັນຂຶ້ນໄປກໍຖ້ວມໝົດຄືວ່າແຫຼະ. ເອີ ແຜນການເຂົາເຈົ້າວ່າຖ້ວມໝົດ. ເອີ ເອີ ກໍໃຫ້ຍ້າຍ. ບາດນີ້ແຫຼະ ເຮົາມາເຫັນຕົວຈິງແລ້ວ ມັນກໍບໍ່ໄດ້ຖ້ວມໝົດເນາະ ເພາະມັນເປັນໂນນເນາະ. ເອີ ເຫັນຕົວຈິງ. ຕະກີ້ເຂົາເຈົ້າລະດັບພຸ້ນໄດ໋ ຢູ່ເທິງພຸ້ນ. ໂອ້ ເຈົ້າລະດັບ ພວກເຂົາເອົາກ້ອງມາສ່ອງຫັ້ນເດ້. ເອີ ແທກນ້ຳນະ. ເອີ ຢູ່ເທິງ ໂອ້ ໂຊນຂ້ອຍພຸ້ນແຫຼະ ລະດັບນ້ຳ. ເອີ ໂຊນໜ້າເຈົ້າພຸ້ນ. ເອີ ໂອ້ ແຕ່ຕາມທີ່ຈິງມັນບໍ່ໄດ້ຮອດນີ້. ໂອ້ ຮອດນີ້. ເອີ ຖືວ່າໄດ້ເຮັດໝົດຄົບໝົດນາເຈົ້າເນາະ ເວົ້າງ່າຍໆ ຂອງນາສູງເນາະ. ເດ້ ຖ້ວມສະພາຍເດ້ນີ້ ຖ້ວມແຕ່ພາຍເຈົ້ານີ້. ເອີ ເປັນໄຮ່ນາເບິດໝົດນີ້. ເອີ ແຖວນີ້ກໍເປັນໄຮ່ນາໝົດແຕ່ກີ້. ເອີ ໄຮ່ນາ. ເອີ ນີ້ແຫຼະ ຕັນໄດ້ເຂື່ອນກະໄດ້ຊົນລະປະທານກະໄດ້ແນວໜຶ່ງເສຍແນວໜຶ່ງເນາະ ເວົ້າງ່າຍໆຊະ. ແຕ່ຫາກກະຜົນດີມັນກະຫຼາຍຢ່າງຢູ່ເດ້. ແມ່ນ ທີ່ວ່າເຮົາມີອັນນີ້ມາ ໜຶ່ງມາກະຫາຢູ່ຫາກິນງ່າຍບັດນີ້. ເອີ ຫຼາຍຢ່າງມັນບໍ່ສົມບູນ. ເອີ ຂອງເພິ່ນໃຫ້ຍ້າຍ ຍົກຍ້າຍ ແລ້ວກະເພິ່ນດຸດໄຮ່ດຸດນາໃຫ້ຢູ່ພຸ້ນ. ເອີ ແຕ່ນານີ້ຍັງບໍ່ໄດ້ເສຍພາສີ ເຂົາເສຍພາສີເພິ່ນຍັງບໍ່ເສຍ. ແມ່ນ ເອີ ໂອ້ ເພິ່ນບໍ່ເຮັດໄຮ່ນາ ມັນເປັນ ຈັກມື້ໃດເພິ່ນຊິໄລ່ໜີນະ ເວົ້າບໍ່ໄດ້ ເວົ້າບໍ່ໄດ້ເນາະ. ແຕ່ມັນກະເທີມັນເຮັດໄດ້ກະເຮັດເນາະ. ເອີ ກະເທີເຮັດໄດ້ກະເຮັດໄປກ່ອນ ເຮັດໄປກ່ອນ. ແມ່ນແລ້ວ ມັນພໍເຮັດໄດ້ຢູ່ ຄັນເພິ່ນ ບອກໃຫ້ໜີຈັ່ງ ເອີ ຄັນເພິ່ນມີໂຄງການມາແລ້ວ ເຮົາກໍຈັ່ງຄ່ອຍຍ້າຍ. ແມ່ນແລ້ວ ແຕ່ກິນມາມັນດຸດເອົາເລີຍອີ່ຫຼີເດ້ ໄຮ່ນາ ຂອງເຮົາບໍ່ມີກຳມະສິດຢູ່ໃນນີ້. ເອີ ແມ່ນແລ້ວ ເວົ້າ ເພິ່ນຕອບສະໜອງຢູ່ບ້ານໃໝ່ເດ້ ດຸດນາໃຫ້. ເອີ ດຸດນາໃຫ້ຄູ່ເຈົ້າ ຄູ່ຄົນນັ້ນແຫຼະ ຄູ່ເຈົ້າ ເຮືອນ. ມາກັບພານກິ່ງ ພານກິ່ງແລ້ວມາສົ່ງໄດ້ ແລ້ວເພິ່ນເມືອ ແລ້ວເພິ່ນຊິເມືອເຮັດຫຍັງ ເຮັດຮີດເຮັດຫຍັງຢູ່ບ້ານເພິ່ນແຫຼະ. ເອີ ເຈົ້າພານກິ່ງ. ເອີ ເອີ ເມືອແລ້ວ. ເອີ ເມືອແລ້ວ. ໃຜຊະ? ອັນນີ້ເຂົາທີມງານມາແຕ່ເມືອງໝົດລະ. ເອີ ເຮືອຈັກບໍ່? ຮະ? ເຮືອຈັກບໍ່? ບໍ່ນະ ອັນເຮືອໄດ້ເອົາໃນຫັ້ນແຫຼະ ເຮືອເຂົາເຈົ້ານັ້ນນະ. ບໍ່ ເຮືອ ພວກເຈົ້າມາທ່ຽວພານກິ່ງບໍ່? ເອີ ມາທ່ຽວກິ່ງແລ້ວມາພີ້ ມາ ຂ້ອຍມານອນຢູ່ພີ້ ຢູ່ເທິງວາງນີ້. ເອີ ເຂົາກໍຄົນຕຸ້ມລານ. ເອີ ພວກນີ້ຄົນຕຸ້ມລານເນາະ ມາຫາກິນເນາະ ມາໄກຂະໜາດຄົນຕຸ້ມລານກັນເນາະ. ເອີ ເຂົາຢູ່ເລີຍ. ເອີ ຈອບມາເລີຍໆ. ເປັນໃດ ຫາກິນທາງຫຼັງພູ? ພໍປານນັ້ນ ພໍປານນັ້ນບໍ່? ພໍໄດ້ກິນຢູ່ເນາະ. ພໍໄດ້. ເອີ ໂອ້ ອັນນີ້ຖືວ່າໂກນເຊເລີຍເນາະ. ເອີ ເຊລະລ່ອງເຂົາເອີ້ນເນາະ ອັນນີ້ເນາະ. ເອີ ເຊລະລ່ອງ ເອີ ເຊລະລ່ອງ ອັນນີ້ເຊໂລດເຂົາເອີ້ນເນາະ. ໂອ້ ເຊລົງໄປພຸ້ນ ເຊລະລ່ອງ ເອີ ເຂົາເອີ້ນ. ເອີ ອັນເພິ່ນເອີ້ນວ່າເຊລະລ່ອງ ເຊລະລ່ອງ ອັນນີ້ເອົານ້ຳນີ້ນະ ເຂື່ອນເຊລະລ່ອງຫັ້ນເນາະ. ເອີ ນີ້ແຫຼະ ເອີ ຮ້ອງເພງ ເອີ ປາຍມາເລີຍ ອັນນີ້ປາຍມັນເນາະ. ເອີ ປາຍທີ່ສຸດ ສຸດໃນພູນີ້ເດ້ນີ້. ໂອ້ ພູມາລີ. ເອີ ມັນກໍກວ້າງອອກ ກວ້າງອອກເລື້ອຍໆ ປາຍມັນກໍນ້ອຍອອກນ້ອຍ ເອີ ໃຫຍ່ອອກ ໃຫຍ່ອອກເລື້ອຍໆ. ເອີ ຖືວ່າເຮົາຢູ່ຈຸດເຮົາຢູ່ນີ້ເປັນເຊລະລ່ອງ. ເອີ ບໍ່ຫັ້ນກໍກວ້າງອີກ ໄປຫາວິດ ບໍ່ມອງກໍ ໂອ້ ໄປຫາຫັ້ນກວ້າງອີກ. ເອີ ໂອ້ ນີ້ມັນນ້ອຍ. ເອີ ແຕ່ກີ້ມັນບໍ່ໄດ້ເປັນອັນນີ້ ແຕ່ກີ້ເລິກ. ເອີ ຈົນເຫັນໂງ່ນຫີນໂຄໂລເຄເລ ມີແຕ່ໂງ່ນຫີນ. ມັນຢາກຖົມນຳແດ່ ເວົ້າງ່າຍໆເນາະ. ມັນຖົມແລ້ວ. ເອີ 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 ຢາກໃຫ້ຈົນໄດ້ເຊ. ເອີ ໄປກິນຫັ້ນບາງຢ່າງ ມັນເລິກ ຄວາມເລິກ. ເອີ ນ້ຳຂຽວລຸ່ມໆ ມັນເປັນວັງນະ. ໂອ້ ເອີ ເປັນວັງ ເປັນວັງໄດ໋ ອັນນີ້ນະ. ເອີ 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 ພວກນ້ຳມັນຖັງມັນເຊາະລົງນະ. ໂອ້ ເລິກ ບ້ານນັ້ນກໍມາອາບນ້ຳໃສ່ເລີຍນີ້. ເອີ ເອີ ວັງຕົວນີ້ນີ້ ຫາຜູ້ ໂອ້ ນ້ຳຈົນຂຽວເດ້ ເຂົາກີ້ນະ. ເອີ ຄວາມເລິກ ເອີ ເອີ ມັນປ່ຽນແປງໄປໝົດທຸກຢ່າງແລ້ວເນາະ. ຄືວ່າແລ້ວ ມັນຖົມໝົດລະ ຢ່າງໄປກໍມີແຕ່ຂີ້ຕົມເບິດ. ບໍ່ມີ ແມ່ນ. ໂອ້ ທີມງານເຮົາເອີ້ນລະ. ເອີ ໄປ ກັບເລີຍພຸ້ນເດີ. ເອີ ເອີ ທີມງານເຮົາເອີ້ນລະ. ໄຂ່ຫອຍເຊີຣີ ໂອ້ ເລີ່ມໄຂ່ແລ້ວ ຕັ້ງຫຼາຍອີ່ຫຼີ. ຖືວ່າຂ້ອຍຊິໄດ້ຄວາມໄປພາກບ່ອນນັ້ນ ຄວາມບໍ່ໄດ້ຊັ້ນແຫຼະ. ທີມງານເຮົາເອົາເຮືອມາລັດເອົາ. ຕອນຄ່ຳເຫັນແຕ່ແຊວໆໆນະ ຜູ້ໃດກໍຫາກິນເນາະ. ໃສ່ມອງບໍ່? ໂອ້ ໂອ້ຍ ເອົາມາລຳໂຕນີ້ສຸດໆແລ້ວໄດ໋ນີ້ ລຳເຊນີ້. ທາງເທິງອີກກຸ່ມໜຶ່ງອີກ ເຂົ້າມາແຕ່ຕຸ່ມລານບໍ່? ກຸ່ມໜຶ່ງອີກຂຶ້ນມາ. ນີ້ ຫຼາຍໂຕເຕີບໄດ໋ເນາະ. ຖົງຂ້ອຍກໍສອງໂຕ. ປ້າ ມີແຕ່ປາແນວດຽວນີ້ເນາະ ເຈົ້າເຂດໂຕນີ້ເນາະ. ປາປາ ເອົາຊຸກເອົາຕິລະ. ມີແຕ່ມອງລະຊຸດລົງຮອດພຸ້ນ. ເຮົາລົງພຸ້ນ ວິດທາບ້ານພຸ້ນ ມີແຕ່ມອງ. ຫຼາຍຄົນຫາກິນ. ມີແຕ່ປາອັນດຽວກັນເນາະນີ້ນະ. ແລ້ວແລງແລ້ວຊຸມເຮົາມື້ນີ້ ແລ້ວຢູ່ດອກແລງ. ມາບ່ອນປາເນາະ ອັນນີ້ເຂົາເອີ້ນວ່າມາກິນປາ ມາກິນປາ. ຢູ່ພີ້ກໍມີເດ້ພີ່ນ້ອງເອີຍ. ເອີ ໂອ້ ຢາບ ອັນນີ້ຫັ້ນໃສ່ນ້ຳ ຢາບນ້ຳ ອັນນີ້ກໍໃສ່ສ່ຳນີ້. ຢາບຢ່າງດຽວບໍ່? ນີ້ ໄດ້ຈັກໂຕ? ສາມໂຕ ສອງສາມໂຕແຫຼະ. ຫັ້ນແຫຼະຊັ້ນນະ. ຄືຢູ່ແນວນີ້ເນາະ. ເອົາລະຂຶ້ນເມືອພຸ້ນດີກວ່າ. ໄປພຸ້ນ ເນາະ ລົງເມືອພຸ້ນດີກວ່າ. ໄປຫາພະຍານກະໄດ້ພຸ້ນ ກະໄດ້ ມອງຂຶ້ນ ໄປ ເຖິງແລ້ວ ມອງໜ້ອຍ ໄປ ໄປ. ທີມງານເຮົາເລາະຢາມມອງແລ້ວ ເຮົາກະແລ້ວໝົດ ກູດັງເຮົາຈັ່ງຊິຂຶ້ນມາເຮັດກິນ ກິນເຂົ້າ. ປະຫຼາດບໍ່ຮະ? ຖືກປະຫຼາດ. ໂອ້ ຖືກປະຫຼາດ. ຖືກປະຫຼາດເດີ. ປະຫຼາດກໍມີ. ໂອ້ ເນາະ ມີຮອດປະຫຼາດ. ໂອ້ ທາງສູນກໍຖືກເລີຍ. ເລິກເນາະ ນ້ຳມັນນີ້ເນາະ. ຖ້ວມຫົວຍື່ນມື. ແກງຄັນວິດເດີສູນ ແກງຄັນວິດເດີ. ນັ້ນລະບໍ. ຖືວ່າເຮົາໄດ້ລອຍຢາມເອົານີ້. ລາດໃສ່ນ້ຳຢາມນ້ຳເນາະ ຍັງໄດ້ຫຼາຍເຕີບເນາະ. ບໍ່ໄດ້ແກ້ແລ້ວ ບໍ່ໄດ້ແກ້ຢູ່ໄດ້ ຫັ້ນສູນເລີຍ. ໂອ້ ຕົວນີ້ເກັບມາໄດ້ທັງຢ່າງນີ້. ໂອ້ ຫຼາຍເດ້. ກໍຍັງໃນກົງໄມ້ນີ້ໃນເຮົາ ຂຽນນີ້. ເອົາ ມີແຕ່ເຮົາມາຊິມາເຮັດຢູ່ເຮັດກິນ ກິນເຂົ້າບາດນີ້. ເຈົ້າວ່າຈະແບບໃດ? ເອົາແບບໃດ? ຜູ້ໃດມັກແບບໃດ? ມັກລາບບໍ່? ຂ້ອຍຖາມວ່າເຈົ້າໂລດໄດ໋ ເຈົ້າ ເຮັດໄດ້ກໍໄດ້ ແຕ່ວ່າ ປີ້ງໂລດເຈົ້າ. ປີ້ງຊຸມຂ້ອຍ. ຜູ້ໃດມັກດິບເອົາເດີ ເຮັດເດີ. ໂທ້ ສ່ຳຊິເອົາ ຟືນບໍ່ອຶດເນາະ. ໂອ້ຍ ພໍ່ບ້ານດອງຈັດແລ້ວບາດນີ້ ເຂົ້າໃກ້ກໍບໍ່ໄດ້ ຮ້ອນ. ອ່ະ ຖ້າໄຟຕິດຈັ່ງໃດ ເຮົາຈັ່ງມາເຮັດຢູ່ເຮັດກິນ ກິນເຂົ້າ. ໂອ້ ຄ່ຳແລ້ວພີ່ນ້ອງເອີຍ ບາດນີ້. ໂອ້ ສຽງພໍ່ດັງກໍຕຶງໆ ຕຶງໆ ເປັນບາດເປັນບາດ. ຕາພັນເພິ່ນເລີ່ມຂົ້ວປາແລ້ວ ເຮົາຊິໄປຕັດເອົາໄມ້ຮີບມາໄວ້ກ່ອນ ຕັດໄມ້ຮີບເຮັດນີ້ ປີ້ງປາ ເພາະມັນອຶດໄມ້ໂຈດແຖວນີ້ ໄປ ໄມ້ນີ້ກໍອຶດແຖວເນາະ. ບໍ່ໄດ້ມີງ່າຍໄດ້ໄມ້ນີ້ ຕາຍໝົດ. ມັນຕາຍຂີ້ ມັນຕາຍຂີ້ໝົດ. ຫາມລົດກັບ. ເຕີບເນາະ. ເຮັດໄດ້ກິນບາດນີ້ ປີ້ງໂຕໃຫຍ່ ປີ້ງ ປີ້ງໃຫຍ່ ປີ້ງເນາະ ປີ້ງ ແລ້ວກໍ ຊອຍ ເພິ່ນທ່ານເດ້ ເພິ່ນຢາກລາບກໍມີ. ລາບຊອຍແຫຼະ ແລ້ວແຕ່ ຊອຍລະ ແຕ່ວ່າເຮົາກໍຕ້ອງປີ້ງນຳແດ່. ປີ້ງນຳແດ່ເນາະ ເຮົາເນາະ. ປີ້ງນຳແດ່ນະ. ຈັກໜ້ອຍ ເຮັດແລ້ວ ແລ້ວ ແລ້ວ ເຮັດຮີບກໍໄດ້ແລ້ວມາແລ້ວ. ຍັງເດ້ ແລ້ວ ແລ້ວ ເຮັດແລ້ວແລ້ວເດ້. ໂອ້ ເຈົ້າເຮັດແລ້ວແລ້ວ. ໂອ້ ຍັງຄັກເນາະ. ມີແຕ່ປາແບບນີ້ເນາະ ນີ້ເນາະ ໂຕຂາວໆ ມີແຕ່ປາ ພໍດີກິນ ພໍດີກິນ. ມີແຕ່ປານີ້ເບິດ. ຄັນຝົນຕົກນີ້ຖືກຂະໜາດອີ່ຫຼໍເດ້ ເຂົາເຈົ້າພວກເຄີຍມາໃສ່ຢູ່ນີ້ ທີມງານມາແຕ່ເມືອງພຸ້ນແຫຼະ ມາໃສ່ຢູ່ແຖວນີ້. ພະດັງມາມາບຢູ່ ບໍ່ຕົກ. ໂອ້ ຄັກເລີຍບັນຍາກາດມື້ນີ້ເວີຍ ຄືມາເດືອນງາມແທ້ນີ້. ຊອຍນະ ອັນນີ້ບໍ່ ຕົວຊອຍນະ ນີ້ຍັງບໍ່ທັນໃສ່ຂີ້ ນີ້ ນີ້ຕົວນີ້ ໂອເຄ ປາດ ຕົວມັນຫຼາຍແທ້ນີ້ ໂຕ ປາດແກງເອົາ ຕັດຫົວມັນບໍ່? ຕັດຫົວ ຕັດຫົວ ໂຕ ຕັດຫົວນີ້ແກງເນາະ ດຽວໂຕຄືຊິໄປພ້ອຍ ຫົວມັນຖິ້ມເທົ່ານີ້ ອັນນີ້ຊອຍຈຸທຸກຄົນເອີຍ ຊອຍຈຸ ຕາພານເພິ່ນມັກຊອຍຈຸ ດຽວຄ່ອຍ ກໍໂອເຄຢູ່ ຊອຍຈຸກະ ໂອ້ຍ ຝົນຕົກນີ້ຄັກແລ້ວມື້ແລງນີ້ ຫວານເດ້ ແມ່ນ ກໍແມ່ນຝົນຕົກແທ້ໆ ໃນເລື່ອງຢູ່ນະ ເອົາ ແຖວນີ້ເຂົາເຈົ້າຄັນວ່າມາຫາປາແລ້ວ ເຂົາເຈົ້ານົກ ເອົາ ໃຫ້ແຕ່ຝົນຕົກຢ່າງດຽວເລີຍເດ້ ແມ່ນ ຝົນຕົກກະພໍໄດ້ກິນຢູ່ດອກ ບໍ່ ມັນຕັ້ງຖືກກວ່າກັນອີກ ຖືກກວ່າກັນຫຼາຍໃດ໋ ເປັນກະສອບ ເປັນສອງສອບ ໂອ້ ລືມເອົາໃບຕອງຫາງກວາງໄປ ຄັນກວາງມານະ ຖາງໝົກໄຂ່ມັນເນາະ ຄັກອີ່ຫຼີ ຄັກເດ້ ໝົກໄຂ່ ກວາງກິນໄຂ່ດີ ໂອ້ຍ ນ້ຳປາແດກ ແຊບ ຄັກເດ້ເນາະ ສຽງກະດັງບຶນໆ ຕົກຢູ່ບ້ານເຮົານະ ຕົກຢູ່ບ້ານເຮົາພຸ້ນເຈົ້າເນາະ ຕົກຢູ່ບ້ານເຮົາ ປີ້ງພຸ້ນລະ ຕົວໄຟກໍເຂົ້າບໍ່ໄດ້ສຸດເລີຍ ດຶກເນາະ ຫາວິທີກ່ອນເດີ ນົກຫຍັງແຫຼະ ນົກຫຍັງຄືຮ້ອງຂຶ້ນຈັກຈັກ ໂອ້ ນົກກວດປາແຫຼະ ໄດ້ອີກ ມັນຂວັນເດ້ສຸດນີ້ ກໍຊິບໍ່ຮ້ອນເດ້ເນາະ ໂອ້ ໄຟ ໄຟເນາະ ສົມຊື່ວ່າໄຟ ເອົາ ແຮງເຫິງກໍໄດ້ຕຸປີ ນະ ຕົກຄັບ ໂອ້ ຂອງພັນສູນບໍ່ນີ້? ບໍ່ ຂອງພໍ່ໂຕນ ຢ່າບອກ ເພິ່ນເອົາຫຍັງເດ້ບອກເນາະ ຂອງແທ້ໄດ໋ນີ້ເນາະ ໂອ້ ຂ້ອຍກໍລືມເອົານະ ປອກໜຶ່ງໃນຖາງ ນະ ຂອງກິນກັບຜູ້ມັກ ແກ່ພໍຕອນກິນເຂົ້າ ຄັກຢູ່ດອກ ຈັ່ງໃດກໍສຸກເຮົາ ແຕ່ຍັງມີແກງນຳແດ່ບໍ່ ຫຼືວ່າໃດ? ມີໝົດ ມີແກງນະ ມີຊອຍນັ້ນນະບໍ່ ຊອຍຈຸ ຊອຍປອງ ປຸງເອົາໂລດເດີແກງ ແກງມີແຕ່ປີ້ງ ມັນຕົງນີ້ເດ້ເພິ່ນຢູ່ ຕົງນີ້ກໍມາຕົງນີ້ບໍ່ ກ້ອຍບໍ່ ຫຼືຈ້ຳ? ຈ້ຳ ຈ້ຳເນາະ ຈ້ຳ ເອົ້າ ຊອຍປອງຄືຈ້ຳ ໂອ້ ພໍດີເຕີບແລ້ວ ໂອ້ ທັງແກງເຮົາ ແກງຂອງຜູ້ບັນດອງເພິ່ນ ຈັ່ງນັ້ນກໍສຸກ ຄືຊິສຸກແລ້ວລະບາດນີ້ ໂອ້ ເຫັນຄັກແລ້ວບາດນີ້ ສຸດຍອດ ອາຫານບ້ານເຮົາ ປີ້ງປາ ໃສ ບໍ່ໄດ້ ເຮົາຊິກິນເຂົ້ານີ້ບໍ່? ນະ ເອົາຕົວໜ້ອຍໜຶ່ງ ໜ້ອຍໜຶ່ງໄດ໋ ຮະ ເປັນໃບໄມ້ນະ ຕົວໜຶ່ງ ໂອເຄ ຄື ເພາະວ່າຕົວນີ້ປີ້ງປານີ້ ສາມເມນູເພິ່ນວ່າເຮັດນັ້ນແຫຼະ ເທິງປີ້ງ ເທິງແກງ ໄມ້ ແຕ່ວ່າ ຫາໄມ້ ມາແຕ່ສາລະວັນ ຕະດອງມາ ເອົາ ກ້ອຍໄມ້ຊຸນ ໂອ້ ແມ່ນອັນນີ້ ຫຼາຍເນາະ ແມງໄມ້ເນາະ ສົມຄວນ ສົມຄວນ ໂອເຄຢູ່ໄດ໋. ຄັກບໍ່? ກະເນາະ ເຈົ້າປຸງ. ສົດນ້ຳເນາະ. ຫາຢາກໆ ມັນກະຕື່ມເກືອເດີ. ເອົານຳກັນເດີ ເອົານຳກັນເດີພີ່ນ້ອງເອີຍ. ດີແລ້ວ ມາກິນປາເກືອນໄດ້ນີ້ນະ. ພໍດີແລ້ວ. ມາທຸກຄົນມາ ມາເດີ ພໍ່ແມ່ພີ່ນ້ອງເດີ. ກິນເຂົ້ານຳກັນບັດນີ້ ຄາບແລງເຮົາໄດ້ນີ້ເນາະ. ສາມເມນູ ສາມເມນູ ສາມເມນູພຸ້ນ. ເອົາເຂົ້າບໍ່ຢາກປານໃດເດີ ເຂົ້າເດີ ເພາະວ່າບໍ່ໄດ້ອຸ່ນ. ເດ້ ນີ້. ໂອ້ ປາ ປາພັນເວີນອັນນີ້. ແທ້ ປີ້ງຄັກເລີຍ. ປັ້ນໄວ້ເດີ. ໄຫນ ເຂົ້າບໍ່? ເອົາ ເຂົ້າປາກ. ຄັກ. ດຽວຢາກຂຶ້ນເນາະ. ດຽວຢາກຂຶ້ນເນາະ. ມີຜັກກະໂດນພ້ອມນີ້. ແມ່ນ ເອົາໃສ່ ຕາມມາ. ໂອ້ ປາເສື່ອມກໍມີເນາະ ປານະ ຄັບ ສົດໆໂລດເອົາ ເອົາໂຊທາງມາໂລດ. ເບຣກປັບ ເອົາປັບ. ໂອ້ ລົມແບບບໍ່ເວົ້າເນາະ. ໂອ້ ຄັກ ທຳມະຊາດ ເຢັນດີ ເຢັນຄັກເວີຍ. ເຈົ້າໄປຂຶ້ນໄປນັ້ນນະ. ໂອ້ ແນມເອົາຢູ່ພີ້ໄດ໋. ເອົາ ໂອ້ ປາໂທ້ ເອົາ ແກ້ມ ແກ້ມ ແກ້ມ. ໂອ້ ເອົາ ຂອງແທ້ເພິ່ນ ໄດ້ແລ້ວເວີຍ ບໍ່ຂາດດອກ ພັນສູນເພິ່ນ. ມາກິນຕີນຕີນມື. ແມ່ນ. ທານເດີ ເຂົາບໍ່ເອົາເດີ. ມື້ໄດ້ໝູເພິ່ນຄາວຽກ. ມື້ຢ່າງໃດ ຫຸ ທັງໝາງທັງເຫັດ. ເຫັດຫົວ ໜ້ອຍໜຶ່ງ ໜ້ອຍໜຶ່ງເດີ ໜ້ອຍໜຶ່ງ. ວ້າຍ ຄັກໆໆ ໜ້ອຍໜຶ່ງ ພໍ ພໍ ພໍ. ເອົາອັນໜຶ່ງ. ຄັນເຮັດບົດກໍວ່າຊິໄປ ຫົວສຸດທ້າຍມາຕອນເຊົ້າມາຫົວບໍ່ທັນໄຫວ ບໍ່ໄປແລ້ວ. ຄັກຂະໜາດ ຄັກອີ່ຫຼີເຫຼົ້ານີ້. ຄາວຽກອີ່ຫຼີ. ໂຕນີ້ໂລດເຫຼົ້ານີ້ຄັກ. ຄັນບອງນະຍັງກິນ ມັນຍັງຄັກບໍ່ຄັກ ຄວາມແຫ້ງຂອງມັນ. ເພາະຄັນມັນຕົກ ມັນຕົກລະ ເບິ່ງເນາະ. ໂອ້ ເດືອນບໍ່ເຫັນເດືອນເດ້ເວີຍ ມື້ນີ້ໄດ້ບາດ. ໂອ້ ແນ່ນອນແຫຼະ. ເຈົ້າຊິຕົກຫຼືບໍ່ຈັກ. ວ່າບໍ່ໄດ້ ຕົກແລ້ວມັນ ບໍ່ແຫ້ງກໍຄ່ອຍ. ຕົກ ຝົນຕົກເຊົ້ານີ້ໄປຫາຍາມໝໍ. ແຕ່ວ່າມັນຊິຕົກບໍ່ນີ້? ໄປໃຫ້ມັນຕົກແຮງ ເຊົ້າຫາຫຼັງວ່າຕົກນະ. ເຮົາຄິດວ່ານະ ຄັນໝູ່ບໍ່ຕົວະ. ໂທຖາມ ວ່າເຮົາໄປແກ່ງຍາວ ທ່ຽວແຕ່ຕົວະກັນບຸບບັບ ບຸບບັບ. ສຸດທ້າຍບໍ່ຕົກ. ສຸດທ້າຍມາບໍ່ຕົກ. ເຂົາຍ່າງຕິ ຍ່າງບໍ່? ໂອ້ ຄັກເນາະ ມີແຕ່ອາຫານຄັກໆ. ເອົາໄດ້ພໍ່ບ້ານເດ້. ຂ້ອຍມາບາດພີ່ອ້າຍ. ພໍ່ບ້ານມາຢ້ຽມຢາມ ເລີຍຊວນເພິ່ນມາກິນປາກ່ອນວ່າ ດົນແລ້ວບໍ່ໄດ້ພໍ້ເພິ່ນເນາະ. ກິນປາຈະໄປກິນອາຫານປ່າອີກ. ຄັກເນາະ. ໂອ້ ມັນກໍນະ ກົດນ້ຳແທ້ຄັກ. ຍັງອາຈານສີຫອມອີກ ອາຈານສີຫອມກໍຈັກມື້ໃດ. ເພິ່ນກໍວ່າຢາກມາຢູ່ ຍັງຄາວຽກ. ໂອ້ ເປັນໃດ ພັນສູນ. ຄັກແລ້ວເວີຍ ຄັກ 0.00. ອາຫານກັບມື້ນີ້ ກໍຖືກປາກເຕີບຢູ່ ກິນນີ້ ກໍບໍ່ໄດ້ເອົາພັນສູນມາປະໄວ້ແຖວນີ້ເວີຍ ຫາເມຍພັນສູນແຖວນີ້ ເຈົ້າກໍດີ ເຈົ້າປາຫຼາຍເວີຍ. ເຈົ້າມາແວ່ເລີຍແລ້ວກັບພໍ່ບ້ານ. ວ່ານັ້ນແຫຼະ ລອງເບິ່ງ ເອົານ້ຳລົງມາ ນ້ຳຂາດເນາະ. ໂທ້ໆ ຄັກອີ່ຫຼີເວີຍ ໂຕນີ້ສີມືພໍ່ບ້ານ. ຄັກ ສີມືພໍ່ບ້ານດອງເພິ່ນ ຄັກ ຄັກແລ້ວ. ຂໍນຳຟ້ານຳຝົນ. ຄັກໆໆໆເວີຍ ບັນຍາກາດກໍດີຂະໜາດເນາະ. ເປັນຄົນແຊວໆເນາະ. ສຽງຄົນນະບໍ່ ເຂົາເຈົ້າຫາຍາມມອງຢູ່ເນາະ. ແມ່ນ. ໂອ້ ຄົນຫາຢູ່ຫາກິນແຊວໆ ແຊວໆ ພີ່ນ້ອງເອີຍ ມີແຕ່ຄົນຢູ່ ເຂົາຫາຍາມມອງ. ເອົາແລ້ວເນາະ. ເອົາແລ້ວບັດນີ້ນະ. ກໍຊິວ່ານັ້ນຄືກັນເລີຍ. ໂອ້ ຄັກເນາະ ກິນແນວນີ້ເນາະ. ໂອ້ ຄັກ ຊິມາຂ້ອຍກໍບໍ່ໄດ້ວ່າເດ້. ເຮັດຫຼາຍເວີຍເນາະ ເຕັມທີ່ຕິ. ວ່າຊິເບິດແລ້ວເນາະ. ກໍເຮັດຫຼາຍ. ຄືວ່າເຮົາມານຳກັນຫ້າຄົນ ຫົກຄົນອີກ ມີນັ້ນເນາະ ພັນເຈົ້າຖິ່ນເພິ່ນພັດເມືອຊະ. ຄາວຽກ ຄາວຽກ ກະບໍ່ຕິເພິ່ນ. ມື້ອື່ນຮືເນາະ ມາໃໝ່ເດ້. ເອີ ເພິ່ນວ່າຊິມາອີກເນາະ. ອໍ ໂທ້ ຜ້າດັກຍາວພິລຶກ ຜ້າເຫຼືອມຍາວພິລຶກແທ້ເວີຍ. ເອົາ ຜ້າເຫຼືອມແຫ້ງແທ້ວະ. ເອົາເດີ ເອົາເດີ. ເອົາໂລດໄດ໋. ເອົາໄດ໋. ແລ້ວແລ້ວບັດນີ້ ເຂົ້າແລ້ວ ແລ້ວກໍຈັດສະຖານທີ່ພັກຜ່ອນໄວ້ໄດ໋ບັດນີ້ເນາະ. ຢຽດຊະກ່ອນແລ້ວ ຊິໄປໃສກໍຕ້ອງໄດ້ຢຽດຊະກ່ອນແລ້ວ ກິນເຂົ້າກິນນ້ຳແລ້ວ. ຟັງຟ້າຟັງຝົນ ຝົນກໍເອົາຢູ່ເໝາະເໝາະເໝາະ. ໂອ້ ທາງເໜືອພຸ້ນ. ໂອ້ ໂອ້ ເອີ ເຂົ້າບ້ານເອົານີ້ເນາະ ເອົາຕໍ່ກັນເລີຍ. ຝົນຕົກມາຄັກຢູ່. ນີ້ ເຮົາກຳລັງແຕ່ງສະຖານທີ່ ກະກຽມຢ້ານຝົນຕົກມາ. ດຽວຂ້ອຍເອົາແຈໂຕນີ້ແລ້ວນີ້. ໂທ້ໆ ຢ້ານແຕ່ລົມໝົດເທົ່ານັ້ນ. ຄັນລົມແລ້ວເອົາບໍ່ຢູ່ແລ້ວ ຄັນລົມ. ເອີ ກາເຟແຫຼະ. ໂອ້ ຊິໄປຕໍ່ບໍ່? ຊິໄປເລາະອີກບໍ່? ໄປເລາະ. ເອີ ເລາະໃສ່ມອງພຸ້ນລະ ຍາມມອງພຸ້ນລະເນາະ. ຍາມມອງເດີ. ເອີ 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 ທີມງານຫາປາເຮົາ ຖືວ່າປ່ຽນບັນຍາກາດຫາປາ ບໍ່ທັນໄດ້ເຂົ້າປ່າເຂົ້າດົງ. ໂອ້ ກະດີ. ເຈົ້າຊິກິນກັບພັນປີບໍ່? ເອີ ພັນປີລອງເບິ່ງ. ເພິ່ນຊິລວກກາເຟກິນແລ້ວ ເພິ່ນຊິໄປຍາມມອງ ຫຼືຕຶກແຫ. ໂອ້ ແຫຖືມາຈັກອັນດ່າງແຫຫະ? ສາມດ່າງ. ສາມດ່າງ. ໂອ້ ສາມດ່າງກໍສາມຄົນເນາະ ຕາພັນ ຕາພັນປາ. ພັນສູນກ້າລົງນ້ຳນຳເພິ່ນຢູ່ບໍ່? ພັນສູນລົງແດ່ເນາະ. ໝູ່ລົງ ເຮົາກໍລົງນຳກັນ. ເອີ ແຖວໃກ້ໆ ແຕ່ວ່າຄືແຖວນ້ຳເຊຄືບໍ່ກ້າລົງ. ໂອ້ ມັນບໍ່ຄືກັນ ໄດ໋. ບໍ່ຄືກັນບໍ່? ອັນຢູ່ນ້ຳຄືກັນ ຄືກັນຢູ່ ມັນແປນ. ອັນນັ້ນໂຫ ສອງຂອງພັງ ເຈົ້າຊິຫານຫົກ ຫົກໝື່ນບໍ່ມື້. ຍັງຄືຫຼາຍແທ້. ບໍ່ແລ້ວ ເອົາມາໃຫ້ເຖົ້ານີ້. ເອີ ແຕ່ວ່າລາວກໍຢາກໄດ້. ອ່ະ ໄປກາເຟແລ້ວກໍຊິລົງໄປຕຶກແຫ ແລ້ວກໍຢາມມອງເພາະພີ່ນ້ອງ. ເຮົາກໍຊິເບິ່ງສະຖານະການກ່ອນເນາະ. ຢ້ານຝົນຕົກກໍປານນັ້ນເດນີ້. ປູ້ ເອີ ຈະໄກໃດ ຢ້ານມັນຕົວະອີກນະ ມັນເຄີຍຕົວະ. ບຸ້ມບຳ ບຸ້ມບຳ ຕົວະເຈົ້ານີ້. ຖ້າລະມືມັນໄດ້ຫຼາຍຊ່ວງຢູ່ເດ້. ເອົາ ສຳລັບພີ່ນ້ອງເອີຍ ຂໍຂອບໃຈນຳພີ່ນຳນ້ອງທີ່ເຂົ້າເບິ່ງເຂົ້າຊົມນະ ຢູ່ດີມີແຮງສູ່ໆຄົນເດີ. ມື້ອື່ນເຊົ້າພົບກັນໃໝ່ພີ່ນ້ອງ.